ນເຊົ້າ ຕອນນີ້ເຮົາຢູ່ລົດໄຟເດີ ກຳລັງຊິເດີນທາງ ໄປໃສນໍມື້ນີ້? ສະບາຍດີທຸກຄົນ. ໂອ້ ຊິໄປອັນ ຊາຍແດນ ຍາປ້ອງເພິ່ນຊິພາໄປແອັດສະປາຍພຸ້ນໃດ໋ມື້ນີ້ນະ ຈັ່ງເບິ່ງໄດ໋. ມື້ນີ້ຄົງ ບໍ່ແມ່ນ ຂ້ອຍບໍ່ໄດ້ພາໄປ ເປັນລົດໄຟຊິພາ. ເອີ ລົດໄຟພາໄປ ທ່ຽວຕ່າງປະເທດຂອງຕ່າງປະເທດອີກ ຊິໄປຕ່າງປະເທດຂອງຕ່າງປະເທດມື້ນີ້ ຕ່າງປະເທດສອງເທື່ອໃດ໋ ມາຝຣັ່ງກໍແມ່ນຕ່າງປະເທດແລ້ວ ບັດນີ້ໄປແອັດສະປາຍກໍເປັນໄປຕ່າງປະເທດອີກເທື່ອໜຶ່ງ. ໂຊກດີເດີເບິດທຸກຄົນ. ດຽວຖ້າເບິ່ງນຳກັນເນາະ ມື້ແລງໂຊກດີອີກ. ຕອນເຊົ້າ ຕອນນີ້ປະມານ 9 ໂມງ 9 ໂມງ ອາກາດຍັງບໍ່ມີແດດ ມື້ນີ້ມັນຄຶ້ມ. ເພິ່ນມີວີຊາເຊັງເກັນຕິເຫີ? ວີຊາ. ສະບາຍດີ ສະບາຍດີ. ດຽວພໍ້ກັນໃໝ່. ສະບາຍດີເດີ ສະບາຍດີ. ເບົາໆ ເຂົ້າຫ້ອງນ້ຳກ່ອນ. ຮອດໃສແລ້ວ? ເຂົ້າຫ້ອງນ້ຳ ບໍ່ ໄປເລີຍ ນັ້ນແຫຼະ ໄປລົງມັນຍາກ. ຖ່າຍໄໝລູກ? ລາວບໍ່ປິ່ນໜ້າມາ ລາວບໍ່ປິ່ນໜ້າ. ເລາະເດີ ເລາະເດີ ມື້ນີ້ຊິໄປແອັດສະປາຍເດີນະ. ຊິຈອດແລ້ວ ບັດນີ້ຊິຈອດແລ້ວບໍ່? ຍັງຕິ ຢູ່ບານູສ ຊິຮອດບານູສ ເມືອງບານູສ. ບອກທ່ານຜູ້ຊົມແດ່ ຮອດໃສແລ້ວ? ເດ້ ມັນຂຽນນີ້ ບານູສ ໂຊແມ ບານູສແລ້ວ. ໂອ້ ບານູສ ເຊືອກແມ່ ໂດຍ. ອໍ ຄັນຊັ້ນມັນມີບານູສເຊືອກມົງໄຕເດ້ນະ. ບໍ່ ເອົາ ຄົງຈະໄປແທ້ແລ້ວເນາະ. ໂນໄປ ສະບາຍດີ. ໄປຫຼິ້ນກັບມະມັງບໍ່ມື້ນີ້? ໄປຫຼິ້ນນຳກັນເດີ ໄປທ່ຽວກັບລອຍໆເດີ ໄປທ່ຽວກັບລອຍໆເດີ. ນີ້ເນາະ ສະບາຍດີໄໝລູກ? ໄປທ່ຽວນຳເດີ ທ່ຽວນຳກັນເດີ ວ່າໄໝ? ຕອນນີ້ເຮົາກໍມາຮອດປອກບູແລ້ວເນາະ ສະຖານີປອກບູ ແມ່ນເມືອງປອກບູ. ປອກບູນີ້ແມ່ນບ່ອນເຂດຊາຍແດນລະຫວ່າງຝຣັ່ງ ແລະ ແອັດສະປາຍເນາະ. ພໍ່ເພິ່ນກຳລັງກຽມຕັ່ງນັ່ງໃຫ້ລູກ. ໄປ ເຮົາຍ່າງບັດນີ້ນະ ສະບາຍໂຕແລ້ວ. ນີ້ຮອດແລ້ວ ຮອດແລ້ວ. ໄປ ເຮົາເດີນທາງຕໍ່ບັດນີ້. ເຂົ້າມາທາງໃນສະຖານີ. ປອກບູ ເມືອງປອກບູນີ້ແມ່ນເມືອງເຂດຊາຍແດນບໍ່ອ້າຍ? ແມ່ນເມືອງເຂດຊາຍແດນ. ຕອນນີ້ເຮົາຍັງຢູ່ໃນສະຖານີເນາະ ແລ້ວເຮົາຊິເຮັດແນວໃດຕໍ່ບັດນີ້? ອ້າວ ຊອກທາງອອກ ໄປຫ້ອງນ້ຳ. ເອີ ຫ້ອງນ້ຳເຂົ້າແລ້ວ. ໄປເຂົ້າຫ້ອງນ້ຳໄປ. ນີ້ ໂອເຄ ເອົາ ວາງລູກລົງຊະ ໃຫ້ລຸງຊ່ອຍ. ໂອ້ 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 ເປັນຈັ່ງໃດລູກ? ເປັນຈັ່ງໃດ? ສະບາຍດີ. ໄດ້ເຄື່ອງຫຼິ້ນໃໝ່ແນວໃໝ່. ອ້າຍວອນລີທົດລອງໄດ້ລູກນ້ອຍເນາະ ຊິພາລູກເປ້ໄປທ່ຽວ ທ່ຽວສະເປນ ຊິມີຄວາມຮູ້ສຶກແບບໃດ? ປະສົບການນັກທ່ອງທ່ຽວແບັກແພັກເກີບໍ? ລອງເບິ່ງ. ຜູ້ນ້ອຍນີ້ກໍຍິ້ມຢູ່. ເອີ ເພິ່ນດີໃຈ ລອງໄປແບບແບັກແພັກເນາະ. ເອີ ໂອ້ຍ ຄັກແຫຼະ. ຮູ້ສຶກຈັ່ງໃດ ໜັກຫຼາຍບໍ່? ທຳມະດາ ກໍບໍ່ໜັກປານໃດ ເບົາກວ່າກະເປົາໜ້ອຍໜຶ່ງ. ເບົາກວ່າກະເປົາໜ້ອຍໜຶ່ງ. ນ້ຳໜັກລາວກໍປະມານ 10 ໂລເດ້. 10 ໂລ ແຕ່ວ່າແຕ່ອັນນັ້ນຂານີ້ກໍບໍ່ໄດ້ໜັກ ກໍຊິໂລໜຶ່ງ 2 ໂລ ປະມານນີ້. ດຽວປີໜ້າມາປີນຜາ. ໂອ້ ນາງຫຍັງເກາະ? ໂກລາລີ. ໂກລາລີ. ຍິ້ມ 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 ແມວ ແມວ. ເອົາ ປິ່ນຍ່າງມາເບິ່ງ. ໂອ້ຍ ພໍ່ເຖົ້າກໍຖ່າຍຮູບເອົານີ້. ປອກບູ ຮອດປອກບູແລ້ວ. ໄປ ນີ້ກຽມຊອກຫາທາງອອກ. ປະເທດທີສາມ ເອົາປະເທດທີສາມ ປະເທດທີສາມ ມາສະເປນ ກຳລັງຊອກຫາທາງອອກ. ຊອກຫາທາງອອກ ມາຖືກທາງບໍ່? ມັນຊິເອົາລໍ້ພໍດີເສັດ ເນາະ ມັນຍົກລົງຍົກຂຶ້ນອີກ. ຕອນນີ້ອອກມາຮອດນອກແລ້ວ ຢູ່ຂາຄ່ຳແລ້ວເຂົາ ລະວັງເດີຂາ. ຄືຢູ່ກາສິໂນແຫຼະ ຄັນເອົາລໍ້ມາ. ວ່າເປັນທາງພູອີກແລ້ວພີ່ນ້ອງ. ກະມັນພູເດ້. ໂອ້ ເບິ່ງຫົນທາງຂຶ້ນ ພຸ້ນນະ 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 ທາງຂຶ້ນ. ຂຶ້ນຄ່ອຍລົງຄ່ອຍ. ເອົາ ຄ່ອຍໆລົງເດີ. ເອົາຜູ້ນີ້ລົງ. ຍ່າງຂຶ້ນພູລົງພູໄດ້ບັດນີ້ນະ. ລົງພູແລ້ວຢ້ານ. ຄ່ອຍສັ່ນ ຄ່ອຍສັ່ນເດີບັດນີ້ນະ. ຊື້ກະເປົານີ້ ໄປເມືອງລາວ ໄປຂຶ້ນວັດພູ ໄປຂຶ້ນ ຕ້ອງໄດ້ເຈຍແນວນີ້. ທ່ານັ່ງລາວກໍສະບາຍ ສະດວກສະບາຍດີ. ໂອ້ ກໍທາງນັ່ງແບບທຳມະດາ ແບບນັ່ງຢູ່ຕັ່ງໂລດແຫຼະ. ໄປ ຍ່າງຕໍ່. ກໍຍ່າງເລາະຊົມຕົວເມືອງເນາະ ວ່າເປັນເທື່ອທຳອິດທີ່ມາ ເຮົາກໍຍັງບໍ່ຮູ້ຂໍ້ມູນຫຍັງຫຼາຍເທື່ອ ມີແຕ່ວ່າເບິ່ງໆໄປນຳກັນເນາະ ວ່າເຮົາຊິເຫັນຫຍັງແດ່. ຕອນນີ້ເປັນເວລາ 10 ໂມງ ອາກາດຍັງຄຶ້ມຢູ່ ບໍ່ມີແດດມື້ນີ້. ອະທິບາຍເບິ່ງດູ. ອໍ ເມືອງນີ້ເຂົາເຈົ້າຊິເຮັດທາງໃໝ່ນະ ພວກນີ້ເຂົາເຈົ້າຊິກໍ່ສ້າງ ຊິເຮັດທາງໃໝ່ເດ້. ອໍ ລົດໄຟນີ້ ລົດໄຟເຮົາລົງນີ້. ທາງໃນເມືອງນີ້ເຂົາເຈົ້າຊິສ້າງໃໝ່ນະ. ບ່ອນເຮົາລົງ ສະຖານີລົດໄຟຕົວນີ້ເນາະ. ເບິ່ງ ເບິ່ງ. ໂອ້ ບໍ່ ຟາສໜຶ່ງນີ້ເຂົາເຈົ້າຊິສ້າງໃໝ່ນີ້ ເຂົາເຈົ້າຄືຈະເຮັດທາງໃໝ່ນີ້ ປວກແດງກ່ອນ ແບບຈັ່ງສີຟ້າ. ເຮົາລົງໝ່ອງນີ້ນີ້. ເດ້ ລົດໄຟນີ້. ມັນຄືຊິລົງ. ອັນນີ້ຄືເປັນເມືອງໜຶ່ງເນາະ. ເຮົາຕ້ອງລົງອີກເບິ່ງ. ຕົວນີ້ແມ່ນເມືອງທີ່ເຮົາກຳລັງມາ ປອກບູ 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 ປອກບູ. ອໍ ເປັນຮ້ານອາຫານເນາະ. ຈັດລະບຽບເນາະ. ບັນຍາກາດຍາມເຊົ້າເນາະ ຍັງງຽບສະຫງັດຢູ່. ຂາຍເລກບໍ? ຂາຍເລກ ຂາຍຫວຍ ຂາຍເລກ ລົດເຕເຣຍ. ຢູ່ນີ້ກໍມີ. ໂອ້ ບໍ່ຖືກໄປເອົາຈັ່ງໃດບັດນີ້? ໂອ້ຍ ມັນຍາກຢູ່. ອໍ ມັນຍາກເນາະ. ເອົາຍ່າງກາງທາງຢ່າງນີ້ເນາະ. ເປັນບ່ອນໂຊ ຖ່າຍຮູບຫຍັງ. ມີບ່ອນຂາຍລົດເຕີຣີຢູ່ນີ້ ບໍ່ໄດ້ແມ່ນລົດເຕີຣີຝຣັ່ງໃດ ເດີ ລົດເຕີຣີຂອງເຂົາເຈົ້າ ລົດເຕີຣີຍາ. ມີຮ້ານຂາຍນ້ຳຫອມ. ລືມວ່າຄັນມານີ້ຈະ ນ້ຳຫອມເຂົາເຈົ້າຈັກຄັນລາຄາຖືກກວ່າ ຫາຈັກ. ອໍ ເຂົ້າໄປເລາະເບິ່ງເຮີ້ຍ. ບາງເທື່ອມັນໄດ້ຖືກກ່ອນບ່ອນເຮົາຊື້. ແບບຂອງອາເມລິກາຫອມຢູ່ ຂອງມັນຄົນລະຢ່າງເລີຍ ຄິວ. ແມ່ນບໍ່? ເຂົ້າໄປລໍເບິ່ງບໍ່? ມັນຍັງເຊົ້າໂພດບໍ່? ເຂົ້າໄປແມ່ປອງ. ເຂົ້າໄປເບິ່ງໜ້ອຍໜຶ່ງນະ ໄດ້ບໍ່? ບໍ່ຢາກເລາະເບິ່ງ. ໜ້ອຍດຽວ ຄືໄປຊຸບເປີ. ມີແຕ່ເຮົາບໍ່ຖ່າຍຮູບເຂົາເຈົ້າ. ນັ່ງແມ່ ສອງພໍ່ລູກຊິຖ່າຍຮູບໃຫ້. ມາ ເຮົາຖ່າຍນຳກັນ. ນັ່ງມາ. ເອົາມາ. ເຈົ້າກໍໃສ່ອັນນີ້ແລ້ວເຈົ້າກໍຍັງຖ່າຍ ມັນກໍງາມ. ເຮົາກໍນັ່ງນີ້ເດ້ ເຮົາກໍໃຊ້ໄມ້ເອົາ. ອ້າວ ຈະເປີດແຕ່ຕອນໃດ? ດຽວເດ້ ໄອວໍຣີນັ່ງຂ້າງໆນີ້ ເຮົາກໍຊິຖ່າຍຊີ້ລະນະ. ໂອ້ເດ້ ມີອັນສັນຍະລັກເພິ່ນເດ້ ໄອວໍຣີ. ນີ້ເນາະ ດຽວ ນັບສາມເດີ ໜຶ່ງ ສອງ. ມາຖ່າຍທາງນີ້ ນີ້ສັນຍະລັກ ສັນຍະລັກຫຍັງ? ເບິ່ງ ອ່ານປ້າຍເບິ່ງດູ. ເລອອບເປີອັງ ໂອ້ ອ່ານບໍ່ເປັນ ແຕ່ວ່າເປັນນາງນ້ອຍໆນີ້ ຄົນຈັບປາເນາະ. ຄືຊິແມ່ນກ່ຽວກັບເລື່ອງການປະມົງຫຍັງສັກຢ່າງໜຶ່ງ ບ່ອນຫາປູຫາປານີ້ເນາະ ຕາມປ້າຍນີ້. ດຽວຕ້ອງໄປແປຄືນ ເພິ່ນສ້າງໃນວັນທີເທົ່າໃດນີ້? ທີ 5 ເດືອນ 11 1978. ຄັນແມ່ນຍາມຮ້ອນນີ້ແມ່ນຄົນມານອນຫຼິ້ນແລ້ວນີ້ ກິນກາເຟເຕັມແລ້ວຢູ່ນີ້ນະ. ມາຫີນ ມາຫາດຫີນ. ເປັນຈັ່ງໃດລຸງ ມາຮອດພີ້ລະ? ໂອ້ ຄັກ ຕ່າງກັນເນາະ ພໍດີມາຊາຍແດນ ບ້ານເພິ່ນຕິດທະເລເລີຍ ທີ່ນີ້ຄັກຫຼາຍ ງາມ. ໂອເຄ ເອົາ ດີໆ. ເສຍດາຍມັນແດດບໍ່ອອກເນາະ ຄັນແດດອອກແລ້ວ ຄືຊິແຈ້ງງາມດີ. ນີ້ຄອບຄົວເຮົາ ສະບາຍດີ ສະບາຍດີ. ມື້ນີ້ຮອດທະເລປົກບູເນາະ ທາງຫຼັງເປັນທະເລຫາດນ້ອຍໆ ຫາດຫີນນ້ອຍໆ ເປັນຄັ້ງທຳອິດທີ່ຄອບຄົວມາ ເມືອງສະເປນ. ເມືອງສະເປນ ເປັນສະເປນແຫຼະເນາະ. ເປັນສະເປນເດີ ເສຍດາຍແຕ່ມັນແດດບໍ່ອອກ ຟ້າຄຶ້ມ ແລ້ວຊັ້ນຄືຊິເຫັນແຈ້ງງາມ. ໄປ ໄປຫຼິ້ນສະໄລເດີໄປ. ວ້າວ ມ່ວນບໍ່? ເອີ ເຫັນນະ ດີໃຈ. ບໍ່ຂຶ້ນ ຂຶ້ນບໍ່ໄດ້ເລີຍ ມື່ນເລີຍ. ໃຫ້ປ້າປ້າອຸ້ມໄວ້. ບໍ່ຢາກ ບໍ່ຍອມເລີຍ. ເຈົ້າກໍອຸ້ມລາວລະ ລາວບໍ່ຮູ້ຈັກຂຶ້ນ. ເບິ່ງຊິລົງເອງນະບັດນີ້ ຄ່ອຍໆລົງເດີ ສະວະ ວ່າລະ ສະວະ. ໜຶ່ງ Allez, on pousse les fesses. ສອງ ສາມ Allez, encore. Un, deux. ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ບາໂວ ຄົນນ້ອຍໆນີ້ ບາໂວ ຢາກຫຼິ້ນອີກແລ້ວບັດນີ້ ຢາກຫຼິ້ນອີກແລ້ວບັດນີ້. ໃຫ້ປ້າປ້າຊ່ອຍເດີ ບອກປ້າປ້າຊ່ອຍແດ່ວ່າຊີ້ ຊ່ອຍແດ່ ຊ່ອຍແດ່ ເວົ້າເບິ່ງດູ. ເບິ່ງກະເປົາເດີ. ບໍ່ມີຫຍັງດອກ ເຄື່ອງນຸ່ງຊື່ໆ. ເກັ່ງຫຼາຍ ເກັ່ງຫຼາຍ. ໂອເຄ ເຮົາຈະອອກຈາກຈຸດນີ້ເນາະ ໄປບ່ອນໃໝ່ຕໍ່ບັດນີ້ນະ. ຊິເຂົ້າໄປເລາະທາງໃນເມືອງບັດນີ້ນະ ອອກແຕ່ທາງທະເລແລ້ວ. ດຽວໄປເບິ່ງນຳກັນຕໍ່.